ອອກຊື່ໃຜ ນ້ອງເປັນຊື່ທ້າວສຸກມິດ ສອນສຸພັນ. ເຮົາຈະມາສາທິດໃນການດູສຸຍາການ ແລະ ການເຊື່ອມສັນຍານກັບທີ່ດິນ. ນີ້ເຮົາໄປຮູ້ຈັກກັບເຄື່ອງ ນີ້ແມ່ນສາຍເກເນາະ ແລະ ນີ້ແມ່ນເຄື່ອງດູດສຸນຍາກາດ. ອັນນີ້ແມ່ນຖັງນ້ຳຢາຍີ່ຫໍ້ R134A. ອັນນີ້ເຮົາມາປະຕິບັດກັນເລີຍເນາະ. ນີ້ແມ່ນສາຍເກທາງດ້ານແຮງດັນຕ່ຳເນາະ, ສ່ວນສີແດງນີ້ແມ່ນສາຍເກທາງດ້ານແຮງດັນສູງ. ໃນການດູດສຸນຍາກາດ ເຮົາຫັນສາຍເກແຮງດັນຕ່ຳ ສາຍສີຟ້າ ເຂົ້າກັບຄອມເພຣສເຊີ. ເຮົາຕ້ອງຮັດໃຫ້ມັນແໜ້ນເນາະ ເພື່ອບໍ່ໃຫ້ມີອາກາດເຂົ້າມາໄດ້ເນາະ. ແລະ ຫັນສາຍສີເຫຼືອງເຂົ້າກັບເຄື່ອງດູດສຸນຍາກາດ. ໃນການຫັນຕ້ອງຫັນໃຫ້ແໜ້ນ. ເຮົາຕ້ອງຄ່ອຍໆເປີດວາວຂອງເກດ້ານແຮງດັນຕ່ຳເນາະ. ຫຼັງຈາກເຮົາເປີດແລ້ວ ແລ້ວເຮົາຕ້ອງປະໄວ້ປະມານ 15 ຫາ 30 ນາທີ ແລ້ວເຮົາຈຶ່ງສາມາດກິນໄດ້ເນາະ. ຫຼັງຈາກອັນເຮົາເຮັດຜ່ານມາຮອດ 30 ນາທີນີ້ແລ້ວເນາະ ເຮົາຕ້ອງ ມາປິດວາວຂອງສາຍເກດ້ານແຮງດັນຕ່ຳ. ຫຼັງຈາກນັ້ນເຮົາກໍຕ້ອງມາປິດອັນເຄື່ອງດູດສຸນຍາກາດເນາະ. ຫຼັງຈາກນັ້ນເຮົາເລີ່ມການເຕີມນ້ຳຢາຂອງຄອມເພຣສເຊີເນາະ ໂດຍການຫັນຈາກເຄື່ອງດູດສຸນຍາກາດອອກ ແລ້ວມາປ່ຽນຍ້າຍມາບ່ອນຖັງນ້ຳຢາ. ໃນການຫັນຕ້ອງຫັນໃຫ້ແໜ້ນ. ຫຼັງຈາກນັ້ນຕ້ອງເປີດຖັງນ້ຳຢາ. ຫຼັງຈາກເຮົາເປີດຖັງນ້ຳຢາແລ້ວ ເຮົາມາໄຫຼລົມອອກ. ໄຫຼອອກປະມານ 5 ວິນາທີເນາະ. ຫຼັງຈາກນັ້ນກໍຫັນເຂົ້າຕໍ່. ຫຼັງຈາກນັ້ນແມ່ນເຮົາຕ້ອງເປີດວາວ ຄ່ອຍເປີດວາວຂອງເກດ້ານແຮງດັນຕ່ຳ. ຫຼັງຈາກເຮົາເຕີມນ້ຳຢາແລ້ວເນາະ ເຮົາຕ້ອງມາປິດວາວສາຍເກດ້ານແຮງດັນຕ່ຳກ່ອນ. ຫຼັງຈາກນັ້ນກໍປິດຖັງນ້ຳຢາ. ຈາກນັ້ນຫັນສາຍເກອອກ. ຜ່ານການອັນດູດນ້ຳຢາກັບອັນເຄື່ອງດູດສຸນຍາກາດເນາະ ໄດ້ຈົບພຽງເທົ່ານີ້ແລ້ວເນາະ. ຂໍຂອບໃຈ.